ເອົາ ພີ່ນ້ອງເອີຍ ເປີດພາບມາກໍຢູ່ເຮືອນເອື້ອຍຄືເກົ່າເນາະ ເພາະວ່າເຮົາຊິໄປຖາມຄວາມຈິງເລື່ອງທີ່ເຂົາເຈົ້າວ່າຄົງໆຄາຍໆເນາະ ພີ່ນ້ອງເອີຍ. ກໍຄືທາງ FC ຈາກຝັ່ງໄທກໍຖາມມາຫຼາຍຄົນວ່າ ມັນແມ່ນແທ້ບໍ່ ບ່າວສັນຍາວ່າຊື່ເພິ່ນ ຊື່ ແລະ ນາມສະກຸນນີ້ກໍເພິ່ນກໍບໍ່ຈັກ ອີກຢ່າງສອງມາອາຍຸເພິ່ນຫັ້ນ ເພິ່ນວ່າ 31 ປີ ອີກຢ່າງໄປຢູ່ໄທອັນ 20 ປີ ບາດນີ້ຕອນໄປໄທ 16 ປີ ແລ້ວມັນຄືຊິຢູ່ 31 ຫັ້ນນະ. ຫຼາຍຄົນກໍຖາມມາວ່າຈັ່ງຊັ້ນເນາະ ກໍຄືທາງອ້າຍເພິ່ນກໍບໍ່ຮູ້ໜັງສື ທາງເອື້ອຍກໍບໍ່ຮູ້ໜັງສື ພີ່ນ້ອງເອີຍ ກໍຄືບໍ່ຮູ້ຮອດຊື່ໂຕເອງເນາະ. ພໍ່ແມ່ອ້າຍເອື້ອຍນ້ອງກໍຕາຍໄປໝົດແລ້ວເນາະ. ກໍຄືທາງເຮົາຊິໄປສືບຖາມອີກເທື່ອໜຶ່ງ ກໍຄືຢາກໃຫ້ FC ຈາກຝັ່ງໄທ ຝັ່ງລາວ ແລະກໍຕ່າງປະເທດ ໃຫ້ຮູ້ໃນຄລິບນີ້ເນາະ ພີ່ນ້ອງເນາະ. ຢາກຈະຖາມແບບຈະແຈ້ງເລີຍເນາະ. ອ່ະ ກ່ອນອື່ນເຮົາຊິໄປຖາມເພິ່ນ ພີ່ນ້ອງເອີຍ. ໂອ້ ເອົາ ສະບາຍດີອ້າຍ. ສະບາຍດີ. ສະບາຍດີເອື້ອຍ ສະບາຍດີ. ໂອ້ ເອົາ ລຸກມາກ່ອນ ຢາກຖາມ. ໂອ້ ນີ້ພີ່ນ້ອງເອີຍ ເຮົາຢາກຖາມຈະແຈ້ງ ອັນຄືເລື່ອງທີ່ໄປທົ່ງໄປໄທເນາະ. ໂດຍ. ກໍຄືທາງອ້າຍເພິ່ນວ່າຖືກຂາຍ ຖືກຂາຍອີ່ຫຼີບໍ່ອ້າຍບໍ່ເອື້ອຍ? ໂດຍ. ໂດຍ. ອັນນີ້ຫັ້ນບໍ່ແມ່ນວ່າບ່າວສັນຍາຕັ້ງວ່າເວົ້າລັດເພິ່ນເນາະ ພີ່ນ້ອງ. ໂດຍ. ກໍຄືບໍ່ໄດ້ແມ່ນ. ໂດຍ. ກະທາງອ້າຍເພິ່ນກະ ເຮົາຖາມວ່າອັນຢູ່ບ່ອນໃດ ຢູ່ຈັງຫວັດຫຍັງ ເພິ່ນກະບໍ່ຮູ້ໜັງສື. ໂດຍ. ອັນນີ້ອ້າຍເອົາຊ່າງຢືນຢັນ ຄິດວ່າອັນເຂົາຂາຍແທ້ນີ້? ກໍເຮົາບໍ່ໄດ້ເງິນເດືອນເນາະ. ອອກໄປໃສກໍປ່ອຍບໍ່ໄດ້. ໄປບໍ່ໄດ້ເນາະອ້າຍ. ໂດຍ. ຊິອອກໄປຫຼິ້ນຂ້າງນອກກໍຫຼິ້ນ ອອກໄປບໍ່ໄດ້ເນາະ. ອອກໄປບໍ່ໄດ້. ໃຫ້ແຕ່ຢູ່ໃນບ້ານ. ເພິ່ນນັ້ນແຫຼະ. ອ້າຍວ່າຈັກປີອ້າຍໄປໄທຫັ້ນ ເວົ້າຈະແຈ້ງດູ. ໄປແຕ່ນ້ອຍເນາະ ຈົນຮອດໃຫຍ່ມາ. ຈົນໄດ້ລູກໄດ້ເຕົ້າ. ໂດຍ. ທີແລກອ້າຍວ່າຊິໄປຫາເງິນມາແຕ່ງເອື້ອຍນີ້. ໂດຍ. ຄິດແບບນັ້ນ ໄປເອົາໄປເອົາມາກໍບໍ່ມີເງິນຊ້ຳ. ບໍ່ໄດ້ເງິນຊ້ຳເນາະອ້າຍເນາະ. ໂດຍ. ໂອ້ ໂດຍ ກໍຄືທັງອ້າຍກັບເອື້ອຍຫັ້ນເອົາກັນແຕ່ ແຕ່ນ້ອຍ. ແຕ່ນ້ອຍເນາະ. ໂດຍ. ແລະພາກັນໄປໄທ. ໄປໄທກໍໄດ້ລູກຢູ່ພຸ້ນ. ວ່າຊິຫາເງິນມາແຕ່ງງານ. ໂດຍ. ຕອນທີ່ອ້າຍໄປຫັ້ນພໍ່ແມ່ຍັງບໍ່? ຕາຍແລ້ວ. ອໍ ຕາຍກ່ອນນັ້ນອີກ. ພໍ່ແມ່ຂອງອ້າຍຫັ້ນໃດ? ໂດຍ. ໂອ້ ແລະເອື້ອຍນີ້ໄປພໍ້ຢູ່ໄທບໍ່? ພໍ້ຢູ່ນີ້ແຫຼະ ຢູ່ບ້ານ. ຢູ່ບ້ານນີ້ກໍພາເລີຍ ແລ້ວກໍວ່າ ຊິໄປຫາເງິນແລ້ວແຫຼະ ຊິແຕ່ງງານ. ອໍ ແລ້ວກໍພາກັນໄປ ພໍ່ແມ່ຈາກໄປໝົດແລ້ວ ບໍ່ມີຫຍັງ ແລ້ວກໍຕົກລົງວ່າຊິໄປ. ເຈົ້າກັບທັງຍາດຕິພີ່ນ້ອງຢູ່ບ້ານບໍ່ມີບໍ່ເອື້ອຍ? ບໍ່ມີ. ບໍ່ມີຫຍັງເລີຍເນາະ. ໂດຍ. ໂອ້ ທາງເອື້ອຍວັນກໍໜ້າສົງສານເພິ່ນພີ່ນ້ອງເອີຍ. ແລ້ວກໍທາງອ້າຍແກ້ວນີ້ກໍກັບເອື້ອຍວັນນີ້ກໍຢືນຢັນວ່າຖືກຂາຍ. ເປັນຫຍັງຈັ່ງວ່າຖືກຂາຍຫັ້ນ? ເພິ່ນວ່າຂາຍຫຼືບໍ່ຂາຍນີ້ກໍເຮົາບໍ່ໄດ້ເງິນຫັ້ນເນາະອ້າຍເນາະ. ໂດຍ. ອອກໄປຂ້າງນອກກໍອອກໄປບໍ່ໄດ້ ໃຫ້ແຕ່ຢູ່ໃນບ້ານ. ໃຫ້ແຕ່ຢູ່ໃນບ້ານ. ໂດຍ. ກໍຄືແຕ່ໄປໄທຫັ້ນຈົນມາເຖິງປັດຈຸບັນນີ້ ກໍຄືເພິ່ນໃຫ້ຢູ່ໃນບ້ານເນາະ. ໂດຍ. ອໍ ແຕ່ຊື່ເຖົ້າແກ່ນີ້ອ້າຍບໍ່ຮູ້ເລີຍ. ໂດຍ. ເພິ່ນຈະບໍ່ໄດ້ເຄີຍເອີ້ນຊື່ໃຫ້ຟັງບໍ່? ບໍ່. ບໍ່ເນາະ. ໂດຍ. ກໍຄືທາງ FC ໃຫ້ສະຫຼຸບຫຍໍ້ໆແບບນີ້ເນາະ ກໍຄືເຮົາຢາກຖາມຄວາມໃນໃຈຂອງເພິ່ນ. ໂດຍ. ກໍທາງບ່າວສັນຍາກໍຄິດການສົງໄສ ກໍບໍ່ໄດ້ອັນໂຕ້ເພິ່ນ ຫຼືວ່າຈຸໂຈມເພິ່ນດອກ ພີ່ນ້ອງເອີຍ. ໂດຍ. ກໍຄືຄົນທີ່ໄປເຮັດງານຢູ່ໄທ ກໍຄືອ້າຍແກ້ວ ແລ້ວກໍເອື້ອຍວັນ ແລ້ວກໍລູກສອງຄົນ ພີ່ນ້ອງ ກໍຄືໄດ້ຢູ່ພຸ້ນເນາະ. ໂດຍ. ຄັນວ່າ FC ຝັ່ງໄທໄດ້ເບິ່ງຄລິບນີ້ເນາະ. ໂດຍ. ກໍຄືຄັນວ່າອ້າຍກັບເອື້ອຍບໍ່ຖືກຂາຍແທ້ ອ້າຍໄປແຕ່ນ້ອຍໆເນາະ. ໂດຍ. ຈົນເຖິງປັດຈຸບັນນີ້ ອ້າຍກໍຕ້ອງມີແຫຼະເງິນເກັບ. ໂດຍ. ແມ່ນບໍ່? ບໍ່ມີ ບໍ່ມີຫຼາຍກໍມີໜ້ອຍ. ບໍ່ມີຫຼາຍກໍມີໜ້ອຍເນາະ. ໂດຍ. ເຮົາຕ້ອງໄດ້ຄືບ້ານຄືເມືອງ ເວົ້າງ່າຍໆເນາະ ອ້າຍເນາະ. ໂດຍ. ໂດຍ ໂດຍ ອັນນີ້ແທບຈະບໍ່ມີຮອດເງິນຊື້ພິກຊື້ເກືອເນາະ. ໂດຍ. ໂອ້ ຂໍກິນກໍຂໍກິນຂອງຊາວບ້ານແຫຼະ. ໂດຍ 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 ດິນກໍຍັງຢູ່ກັບເຂົາ. ດິນກໍຍັງຢູ່ກັບເຂົາເນາະ. ໂດຍ. ຄືທີ່ອ້າຍໄປຫາຕຳຫຼວດຕອນນັ້ນຫັ້ນ ອ້າຍມີເງິນຢູ່ບໍ່ຕິດໂຕ? ບໍ່ມີເລີຍ. ບໍ່ມີ. ຕັດສິນໃຈ ບໍ່ກໍເຮົາກໍບໍ່ໄດ້ເມືອບ້ານເນາະ. ໄປໝົດຄອບໝົດຄົວເລີຍບໍ່ ໄປຫາຕຳຫຼວດ ຫຼືຄົນດຽວ? ໄປເລີຍ ອອກໄປໝົດເລີຍ. ອອກໄປໝົດເລີຍ. ໂດຍ. ໄປແລ້ວໄປບອກຕຳຫຼວດວ່າແນວໃດ? ວ່າໃຫ້ສົ່ງກັບບ້ານ. ສົ່ງກັບບ້ານ. ບໍ່ມີເງິນ. ອໍ. ເຮັດນັ້ນ. ໂດຍ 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 ເຂົາກໍເຖິງຕຳຫຼວດເຂົາກໍຖາມແຫຼະ ເງິນຄ່າມີບໍ່ ບໍ່ມີ ໃຫ້ບໍ່ມີ ເຮັດຈັ່ງໃດຊິໄດ້ກັບບ້ານ ກໍ ໃຫ້ຕຳຫຼວດຊ່ວຍ ສົ່ງກັບ ມີແຕ່ເຂົາວ່າເຂົ້າຄຸກ ຢູ່ໃນຄຸກເດືອນໜຶ່ງຊິໄດ້ກັບບ້ານ. ອໍ ກໍເຮົາກໍບໍ່ມີທາງເລືອກ ກໍເຂົ້າ ກໍເຂົ້າ ຍອມ ຍອມ ເຂົ້າ ຍອມເນາະ. ໂດຍ ຍອມເຂົ້າ ເວົ້າ ເດືອນໜຶ່ງຢູ່ພໍດີ ເວົ້າງ່າຍວ່າເພິ່ນຊິຂາຍກະຕ່າຍ ເພິ່ນຂາຍກໍໄດ້ເງິນແບບນັ້ນເນາະ. ໂດຍ ກໍເລີຍຍອມສະຫຼະສິດຢູ່ ໂດຍ ຈຳຄຸກ 1 ເດືອນ. ໃຫ້ຖ້າອັນນັ້ນມີເງິນປະກັນອອກ ກໍຄົນລະ 3000 ສອງຄົນກໍ 6000. ອໍ ແຕ່ບໍ່ມີເງິນກໍຍອມຢູ່ເດືອນໜຶ່ງ. ຮອດເດືອນໜຶ່ງເຂົາກໍສົ່ງສອງແມັກ ສອງແມັກເລີຍ. ໂດຍ ໂອ້ ໂດຍ ແລ້ວເຂົາເຈົ້າຈະປະສານງານທາງຕຳຫຼວດລາວເນາະ. ໂດຍ ຫຼືວ່າທາງທູດລາວປະມານນັ້ນແຫຼະເນາະ. ໂດຍ ບ່າວສັນຍາກໍບໍ່ເຄີຍໄປທົ່ງໄປໄທພີ່ນ້ອງເອີຍ. ກໍຄືເພິ່ນມາສົ່ງຮອດບ້ານຮອດຊ່ອງບໍ່ອ້າຍ? ໂດຍ ອໍ ໂດຍ ແຕ່ໄປກໍເພິ່ງເມື່ອນີ້ເນາະ ຄັ້ງແລກເລີຍ. ອໍ ໄດ້ໄປໄທ ສຸດທ້າຍເລີຍແຫຼະນີ້. ກໍຄືອ້າຍໄປໄທແຕ່ຍັງນ້ອຍໆ ກຳລັງມາມື້ນີ້ ຫຼືວ່າທິດນີ້ເນາະ. ໂດຍ ໂດຍ ກໍຄືທາງອ້າຍຢືນຢັນກັບເອື້ອຍວ່າຖືກຂາຍເນາະ ຄັນວ່າບໍ່ຖືກຂາຍກໍຈະໄດ້ເງິນເດືອນຄືນແຫຼະເນາະ. ໂດຍ ເພາະວ່າເຂົາເຈົ້າເວົ້າວ່າເດືອນເທົ່າໃດອ້າຍທຳງານ? ເຂົາວ່າ 300 ແຕ່ເງິນ 300 ກໍບໍ່ເຫັນ 300 ເນາະ. ອໍ ວັນໜຶ່ງ 300. ໂດຍ ອໍ ເຂົາເຈົ້າໃຫ້ວັນ 300. ໂດຍ ແຕ່ວ່າເງິນເດືອນນີ້ບໍ່ເຫັນ. ບໍ່ເຫັນ. ໂດຍ ພີ່ນ້ອງເອີຍ ກໍຈັກຊິວ່າແບບໃດເນາະ. ໂດຍ ຄັນວ່າອ້າຍໄປຢູ່ພຸ້ນແຕ່ຍັງນ້ອຍຫາໃຫຍ່ເນາະ. ໂດຍ ກໍຄືເງິນເດືອນວັນລະ 300 ພີ່ນ້ອງ ມັນກໍຖືກເດືອນລະ 9000 ປະມານນີ້ແຫຼະເນາະ. ໂດຍ ຫຼືວ່າ 8000 ປາຍໆເນາະ. ໂດຍ ກໍມາໄລ່ສະເລ່ຍເບິ່ງອັນວ່າປີໜຶ່ງເນາະອ້າຍເນາະ ປີໜຶ່ງ ສອງຄົນ ເອົາ ຄິດວ່າ ໂອ້ ສອງຄົນ ເວົ້າວ່າເດືອນ ສອງຄົນນີ້ເວົ້າງ່າຍໆວ່າ ຄັນວ່າເກັບນີ້ເດືອນລະ 10000 ເນາະ. ໂດຍ ທີ່ເຫຼືອຫັ້ນເຮົາຫັກຄ່ານັ້ນຄ່ານີ້ແມ່ນບໍ່? ໂດຍ ເດືອນລະ 10000 ປີໜຶ່ງມັນກໍຖືກວ່າແສນປາຍແມ່ນບໍ່? ໂດຍ ແສນປາຍ ບັດນີ້ອ້າຍຢູ່ 20 ປີ. ໂດຍ ອໍ ພີ່ນ້ອງເອີຍ ກໍຄືມາຄູນ 20 ປີເນາະ. ໂດຍ ຄູນສອງພີ່ນ້ອງເນາະ ຫຼືວ່າຄູນ 20 ນັ້ນເອງເນາະ. ໂດຍ ມັນກໍຈະອອກຫຼາຍລ້ານຫຼາຍແສນເຕີບ. ໂດຍ ບາດນີ້ຄັນວ່າບໍ່ຖືກຂາຍ ອ້າຍກໍຕ້ອງມີຄືໝູ່ແມ່ນບໍ່? ໂດຍ ໂອ້ ໂດຍ ຈັກຊິວ່າຈັ່ງໃດພີ່ນ້ອງເອີຍ. ຈັກຊິວ່າຈັ່ງໃດ ຄັນວ່າບໍ່ຖືກຂາຍແທ້ ເພິ່ນກໍຈະໄດ້ເງິນເນາະ. ໂດຍ ອັນນີ້ເງິນຊິຊື້ຜ້າຫົ່ມກໍບໍ່ມີ ເງິນຊິຊື້ເກີບກໍບໍ່ມີ. ໂດຍ ຈັກຊິວ່າຈັ່ງໃດ. ເຫັນໄດ້ສົ່ງເສື້ອກໍເຂົາມາໃຫ້ ເຂົາເຈົ້າມາໃຫ້ ເຂົາເຈົ້າຊື້ໃຫ້ ບ່າວລາຊື້ມາໃຫ້ ບ່າວລາຊື້ມາໃຫ້. ໂອ້ ກໍຄື ກໍບໍ່ມີໃສ່ ເສື້ອກັບສົ້ງນີ້ບ່າວລາຊື້ມາໃຫ້ພີ່ນ້ອງເອີຍ. ໂດຍ ກໍຄືທາງແມ່ຮັກເພິ່ນ ຈັ່ງໃດກໍຂອບໃຈອີກເທື່ອໜຶ່ງເນາະ. ໂດຍ ກໍເຮົາກໍບໍ່ຮູ້ວ່າແມ່ຮັກຫຍັງເນາະ. ໂດຍ ແຕ່ຈັ່ງໃດກໍເຮົາກໍຂອບໃຈທາງແມ່ຮັກຂອງບ່າວລາເນາະທຸກຄົນ. ໂດຍ ກໍຄືອັນເພິ່ນໄດ້ໃຊ້ຄູ່ມື້ກໍຍ້ອນເພິ່ນເນາະ. ໂດຍ ໂດຍ ຈັ່ງໃດກໍເຮົາກໍບໍ່ໄດ້ລືມບຸນຄຸນເພິ່ນ ບໍ່ໄດ້ລືມ ເຂົາມາຊ່ວຍເຫຼືອ. ໂດຍ ນັ້ນແຫຼະ. ຈັກຊິວ່າຈັ່ງໃດພີ່ນ້ອງເອີຍ ກໍຄືທາງອ້າຍແລະເອື້ອຍກໍຢືນຢັນຄືເກົ່າ ເຮົາມາສຸດໃດກໍເພິ່ນຢືນຢັນຄືເກົ່າ. ຄັນວ່າເພິ່ນບໍ່ຖືກຂາຍແທ້ ເພິ່ນຈະຢືນຢັນບໍ່ຖືກຕ້ອງ ບອກແມ່ນບໍ່ອ້າຍ? ໂດຍ ອໍ FC ຫັ້ນແປກແນວດຽວທີ່ວ່າອ້າຍເວົ້າບໍ່ໝົດນີ້ກໍຄື ອ້າຍມີຄວາມໃນໃຈແນວໃດແດ່ ເພິ່ນວ່າ ກໍຄືທາງອ້າຍນີ້ວ່າໄປໄທອາຍຸ 16 ປີແມ່ນບໍ່? ກໍປະມານນັ້ນແຫຼະ. ເອີ ປະມານວ່າ 16. ໂດຍ ບັດນີ້ອ້າຍໄປຢູ່ໄທຫັ້ນ 20 ປີແມ່ນບໍ່? ໂດຍ ມັນກໍເປັນ 36 ພັດອ້າຍພັດວ່າ 31 ນີ້ນາ ໄປງົງໂຕນີ້ ອາຍຸນັ້ນນະ. ອັນນີ້ລາວກະເອົາຊື່ໆນັ້ນນະ. ເອີ ໂດຍ ຈຳບໍ່ໄດ້ ແບບວັນເກີດ ປີເກີດ ປ.ສ. ຫຍັງເກີດຫັ້ນນະ. ເວົ້າງ່າຍໆວ່າຈຳໄດ້ແຕ່ຢູ່ໄທຫັ້ນ 20 ປີ. ໂດຍ ແຕ່ວ່າອາຍຸໂຕເອງນີ້ບໍ່ຮູ້ວ່າອາຍຸເທົ່າໃດແລ້ວຕອນນີ້. ໂດຍ ໂດຍ ແບບເຮົາກໍຄິດໄປເອົານັ້ນນະ. ຄືວ່າເຮົາກໍບໍ່ມີຊິຖາມໃຜເນາະວ່າເກີດປີຫຍັງ ປ.ສ. ຫຍັງນັ້ນນະ. ໂອ້ ວັນເກີດ ໂດຍ ວັນທີເທົ່າໃດ ເກີດວັນຫຍັງນັ້ນນະ. ໂດຍ ວັນຫຍັງເດືອນຫຍັງເນາະ. ໂດຍ ຄິດໄປເອົາຊື່ໆນັ້ນນະ. ທາງເອື້ອຍກໍຮູ້ໜັງສືຢູ່ບໍ່ເອື້ອຍ? ບໍ່ ບໍ່ຮູ້ເລີຍ. ອໍ ບໍ່ຮູ້ເລີຍ. ໂດຍ ຕົວ ກ ຕົວ ຂ ກໍບໍ່ຮູ້. ຂຽນຍັງບໍ່ເປັນເລີຍ. ຂຽນຍັງບໍ່ເປັນເລີຍເນາະ. ໂດຍ ກໍບໍ່ໄດ້ຮຽນເນາະ. ໃຫຍ່ຂຶ້ນມາກໍໄປກຸງເທບໜ້ອຍ ກໍບໍ່ໄດ້ຮຽນໜັງສື ບໍ່ເຄີຍຮຽນນຳເຂົາ ພາກັນໄປເອົາກັນ ແລ້ວກໍວ່າໄປ ວ່າຊິໄປຫາເງິນມາແຕ່ງງານກັນໄປ. ອັນຄືແຕ່ງງານນີ້ ຄ່າດອງນີ້ຂໍໄວ້ແລ້ວບໍ່ຕອນນັ້ນ? ກໍ ຄິດວ່າຈັກລ້ານ ຈັກລ້ານ ອັນແຕ່ງເອື້ອຍນີ້ ເອື້ອຍຄິດວ່າຕອນນັ້ນຫາ? ກໍເຂົາກໍກະບໍ່ໄດ້ແຫຼະ ອັນນີ້ກໍບໍ່ມີຄືກັນ ກະບໍ່ໄດ້ເນາະ ບໍ່ໄດ້. ໂດຍ ແຕ່ຕອນນີ້ຫັ້ນ ບໍ່ເຈົ້າບໍ່ແຕ່ງກັນກໍໄດ້ ອີກຢ່າງກະ ທາງນັ້ນກໍບໍ່ມີພີ່ມີນ້ອງແມ່ນບໍ່? ໂດຍ ທາງນີ້ກໍບໍ່ມີພີ່ມີນ້ອງ ກະ ໂດຍ ຄັນວ່າໄດ້ເງິນກະໃຊ້ນຳກັນຄືເກົ່າຫັ້ນແຫຼະອ້າຍເອີຍ ວ່າແຕ່ຮັກເອື້ອຍ ໂດຍ ຮັກແພງກັນ ຖືກຕ້ອງປອງດອງ ແລ້ວກະ ມັນກໍບໍ່ມີຫຍັງດອກ ຊີວິດຄູ່ກໍຄືແບບນີ້ແຫຼະພີ່ນ້ອງເອີຍ. ອໍ ກໍຄືທາງເອື້ອຍນີ້ກັບອ້າຍນີ້ເພິ່ນຮັກແທ້ ຢູ່ໃນດິນກິນໃນຫຍ້າພີ່ນ້ອງເອີຍ. ໂດຍ ເພາະວ່າຄວາມຮັກນີ້ມັນບໍ່ເຂົ້າໃຜອອກໃຜເດີພີ່ນ້ອງ ກໍຄືອັນ ຄັນວ່າຮັກກັນແທ້ນີ້ ປ່າຫຍ້າກໍຕ້ອງນອນ ເພິ່ນວ່າແຕ່ກີ້ເນາະ. ໂດຍ ແຕ່ພໍ່ແຕ່ແມ່ມີພິກກິນພິກ ມີເກືອກິນເກືອ. ໂດຍ ຄັນບໍ່ມີຫຍັງກໍຈະບໍ່ໄດ້ກິນເລີຍ ອົດນຳກັນ ອົດນຳກັນເນາະ. ໂດຍ ອໍ ອັນນີ້ຄືຄວາມຮັກທີ່ແນ່ນອນ ແລະກໍໝັ້ນຄົງ. ໂດຍ ອໍ ໂດຍ ໂດຍ ຄືຄວາມຫວັງປາດຖະໜາເພິ່ນວ່າຢາກໄປຫາເງິນຢູ່ໄທມາແຕ່ງງານເນາະ. ໂດຍ ກໍສຸດທ້າຍກໍມັນບໍ່ເປັນຕາມຄາດເນາະອ້າຍເນາະ. ໂດຍ ແຕ່ຈັ່ງໃດກໍສູ້ໆອ້າຍ. ອັນນີ້ກໍຢາກບອກ FC ອີກເທື່ອໜຶ່ງພີ່ນ້ອງເອີຍ ກໍຄື FC ຝັ່ງໄທ ແລະ ຝັ່ງລາວເນາະ ກໍຄືເຮົາກໍຊິໄດ້ຈົບພຽງຖາມວ່າອັນເຂົາເຈົ້າຂາຍບໍ່ເນາະ. ກໍຄືເຮົາຊິເວົ້າແຕ່ເລື່ອງການຊ່ວຍຫຼົກຊ່ວຍເຫຼືອພີ່ນ້ອງເອີຍ ຄືເພິ່ນບໍ່ມີຫຍັງ ເຮົາກໍຊິຖາມໄປແນວອື່ນເນາະ. ກໍຄືຄລິບນີ້ຂອງບ່າວສັນຍາ ເຮົາກໍຊິຈົບໃນການວ່າເພິ່ນຂາຍແມ່ນບໍ່? ໂດຍ ກໍຄືທາງເຮົາກໍບໍ່ຢາກເອົາຜິດເພິ່ນແມ່ນບໍ່? ໂດຍ ກໍຄືສິ່ງທີ່ມັນແລ້ວກໍຖືວ່າ ໃຫ້ມັນແລ້ວເສຍ ອະໂຫສິກຳເຊິ່ງກັນແລະກັນເນາະ. ໂດຍ ເພາະວ່າທາງບ່າວສັນຍາຄິດວ່າ ໜ້າຈະເປັນຊາດກ່ອນໆແມ່ນບໍ່ອ້າຍ? ໂດຍ ເຮົາເຄີຍເຮັດໃຫ້ເຂົາມາກ່ອນເນາະ. ໂດຍ ກໍເລີຍວ່າຊາດນີ້ເຮົາໄປໃສ່ເຂົາເຈົ້າຄືນແມ່ນບໍ່? ເອົາຢູ່ໃສລູກ ໄປຫາໄປ. ໂດຍ ໂດຍ ກໍເລີຍວ່າ ເອົາໄປ ນີ້ ເອົາ ກໍເລີຍວ່າທາງອ້າຍເພິ່ນພີ່ນ້ອງເອີຍ ໜ້າຈະໃສ່ເວນໃສ່ກຳສຸດແລ້ວເນາະ. ໂດຍ ໄປລູກໄປ ໄປເອົາ ກໍເລີຍໄດ້ກັບມາກັບລູກກັບເຕົ້າ ກັບລູກກັບເມຍ ມາຫາເຮືອນມາຊານ. ໄປລູກ ເບິ່ງເຂົາເຈົ້ານີ້ ໂອ້ ຢ່າເດີນະລູກ ໄປເອົາລອງເທົ້າໄປ. ຫາຫຍັງ? ຫາເກີບ. ເກີບນີ້ຈະເອີ້ນລອງເທົ້າເລີຍເນາະ. ອີກຢ່າງກະທາງນ້ອງດິວບໍ່ ເພິ່ນຢູ່ໄທແຕ່ດົນເນາະ ເພິ່ນເກີດຢູ່ພຸ້ນ ເພິ່ນຈະບໍ່ຢາກຮູ້ຄວາມລາວແດ່ເນາະ ອ້າຍເນາະ. ໄປ ໄປເອົາລອງເທົ້າໄປ. ໄປ ໄປເອົາ ໄປຕັດຂ້າງນອກ ໄປເອົາໄປຕັດຂ້າງນອກ ໄປຕັດຂ້າງນອກ ໄປລູກໄປ. ໂດຍ ໂດຍ ໄປ ໄປທາງນີ້ລູກ ໄປທາງນີ້ ຈັກສະຕິນເນາະ. ໄປລູກໄປ. ຄັນວ່າ FC ທ່ານໃດຢາກຊ່ວຍເຫຼືອເພິ່ນ ພີ່ນ້ອງເອີຍ ເຮົາກະຍິນດີເນາະ ຍິນດີເປັນສະພານບຸນໃຫ້. ເຮົາກະຢາກຊ່ວຍທາງອ້າຍເພິ່ນຢູ່ ຈັກຊິເຮັດແບບໃດ ພີ່ນ້ອງເອີຍ ເຮົາກະພໍໄດ້ແຕ່ຊ່ວຍເຫຼືອປັດຈຸປັດໄຈເລັກໆນ້ອຍໆ ແລະກະເງິນກ້ອນໂຕເຮົາກະບໍ່ມີເນາະ ພີ່ນ້ອງເນາະ ກະຄືເຮົາຈະເອົາເງິນເຮົາເອງໄປຫາຊື້ນັ້ນຊື້ນີ້ໃຫ້ເພິ່ນນະ ພໍໄດ້ຢູ່ໄດ້ກິນເລັກໆນ້ອຍໆນີ້ພໍໄດ້ເນາະ. ຄັນວ່າ FC ຫຼືວ່າພີ່ໆນ້ອງໆ ຫຼືວ່າພໍ່ໆແມ່ໆຢູ່ເມືອງນອກເມືອງນາ ຢາກຊ່ວຍເຫຼືອ ເຫັນຄລິບນີ້ຢາກຊ່ວຍເຫຼືອທາງອ້າຍ ແລ້ວກະລູກເພິ່ນເນາະ ກໍຄືລູກເພິ່ນກໍຍັງບໍ່ດີຄັກແມ່ນບໍ່? ໂດຍ ອໍ ເງິນຄຳເດນີ້ ໃນໂຕເດນີ້ມີຢູ່ບໍ່ອ້າຍ? ບໍ່ມີ ບໍ່ມີຈັກກີບເລີຍ. ໂດຍ ອໍ ໂດຍ ຄືທາງເຮົາກໍຊື້ຫົວໂຄມໃຫ້ເພິ່ນກີ້ນີ້ກະເທົ່າໃດເກາະ 120,000 ພີ່ນ້ອງເອີຍ 120,000 ແລ້ວກໍຊື້ເຂົ້າໜົມເນາະ. ໂດຍ ກໍເຫຼືອເງິນອັນ ພໍໄດ້ເມືອເຮົາກະ ແຕ່ເຮົາກໍຊິໃຫ້ເພິ່ນອີກຈັກ 50,000 ພີ່ນ້ອງເອີຍ ພໍໄດ້ອັນ ຊື້ເຂົ້າຕົ້ມເຂົ້າໜົມໃຫ້ລູກເພິ່ນ ໃຫ້ເພິ່ນຊື້ເອງຫັ້ນແຫຼະເນາະ. ໂດຍ ຈັກຊິວ່າຈັ່ງໃດພີ່ນ້ອງເອີຍ ເຮົາກະຄິດເຫັນເນາະ ເຮົາກະໂຕໃດທີ່ມີ ເຮົາກະຊ່ວຍໆກັນໄປພີ່ນ້ອງເອີຍ. ກະຄືບ່າວສັນຍາບອກຫັ້ນແຫຼະ ໂຕໃດທີ່ຊ່ວຍໄດ້ ເຮົາກະຕ້ອງຊ່ວຍ ໂຕໃດທີ່ຊ່ວຍບໍ່ໄດ້ ເຮົາກະຈະຄອຍຍອມເນາະ. ຄັນມີແມ່ຮັກ ຫຼືວ່າມີ FC ມີພີ່ໆນ້ອງໆ ຊ່ວຍມາທາງບ່າວສັນຍາ ບ່າວສັນຍາຈະເປັນສະພານບຸນແບບສຸດຈະລິດພີ່ນ້ອງເອີຍ ກະຄືວ່າຊ່ວຍເພິ່ນຈົນເຖິງທີ່ FC ບອກວ່າຊ່ວຍແບບນັ້ນແບບນີ້ ເຮົາກໍຈະເຮັດໃຫ້ເນາະ ພ້ອມເປັນສະພານບຸນໃຫ້. ອັນນີ້ຈະເປັນນ້ຳຈິດນ້ຳໃຈຂອງບ່າວສັນຍາ ຢາກໃຫ້ເອື້ອຍວັນກັບອ້າຍແກ້ວເພິ່ນ ພໍໄດ້ຊື້ໃຫ້ລູກກິນເດີເອື້ອຍເດີ. ໂດຍ ແລະກະຢາຫັ້ນກະຄືບ່າວສັນຍາມາມື້ອື່ນມື້ຮື. ໂດຍ. ໂດຍ. ເພາະວ່າບ່າວສັນຍາຍັງຊິໄປເຮັດກະຕ໊ອບ ອັນນ້ຳສ້າງບາດານໃຫ້ປ້າໃບຢູ່ທີ່ບ້ານນາຍາງ ເມືອງຊົນນະບູລີ. ກະຄືທາງເຮົາກະມີເງິນຢູ່ 50,000 ກີບພີ່ນ້ອງ ໃຫ້ເພິ່ນເອົາໄວ້ຊື້ເດີອ້າຍເດີ. ເອົາ ໃຫ້ລ່ຳໃຫ້ລວຍ ສາ ທຸ ໂດຍ ສາທຸ ສາທຸ ອ້າຍເອີຍ ຈັກຊິວ່າຈັ່ງໃດ ເຮົາກະຊ່ວຍໆກັນໄປຫັ້ນແຫຼະ. ໂດຍ. ອັນນີ້ກະຄືເງິນຂອງບ່າວສັນຍາເອງພີ່ນ້ອງ ກັບຊື້ຫົວຄົງຫົວຄົມໃຫ້ເພິ່ນເນາະ. ໂດຍ. ຊື້ນັ້ນຊື້ນີ້ເຮົາກະຈະໄດ້ເອົາເງິນເອງເນາະ. ກະຄັນມີ FC ຢາກຊ່ວຍເຫຼືອກະຕິດຕໍ່ຫາໄດ້ພີ່ນ້ອງເນາະ ເຮົາກະພ້ອມເປັນສະພານບຸນໃຫ້ສະເໝີ. ແລະກະຢາກບອກ FC ຝັ່ງໄທຝັ່ງລາວ ກະຄືຈົບໃນຄລິບນີ້ພີ່ນ້ອງເນາະ. ສຳລັບຄລິບທີ່ບ່າວສັນຍາຢາກຖາມເພິ່ນວ່າ ເຂົາເຈົ້າຂາຍແທ້ບໍ່ຫຼືບໍ່ຫັ້ນເນາະ ກະຄືເອື້ອຍກັບອ້າຍຢືນຢັນວ່າຂາຍແທ້ເນາະ. ໂດຍ. ຂາຍແທ້ ແຕ່ວ່າເຮົາອາດຈະປິດຄລິບໃນການວ່າຂາຍໆໃນຄລິບນີ້ເນາະ. ເຮົາຈະຊິບໍ່ເວົ້າຕໍ່ໄປພີ່ນ້ອງ ເພາະວ່າເວົ້າໄປກະບາງຄົນກະເຊື່ອ ບາງຄົນກະບໍ່ເຊື່ອ ພໍດີອັນເພິ່ນຊິເວົ້າວ່າເຮົາເວົ້າເປັນເນາະ. ໂດຍ. ເອົາ ພີ່ນ້ອງ ຄລິບນີ້ກະບໍ່ມີຫຍັງຫຼາຍເນາະ ເພາະວ່າເຮົາກະຊິໄດ້ອຳລາພາຈາກເນາະ. ຈັ່ງໃດກະຝາກໄປຕິດຕາມຄລິບໜ້າພີ່ນ້ອງເນາະ. ຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີອ້າຍ ສະບາຍດີເອື້ອຍ.